ຍດີເນາະ. ນີ້ກໍມາເລາະປ່າອີກ ມາກັບນາຍພານລ້ຳ. ສະພາບຝົນຕົກຫົວຊວຍເບິດ ໃຜກໍໄດ້ ກຳລັງຍ່າງ. ນາຍພານເຮັດຄັກເດ້ ນາຍພານນະ ລະອຽດ. ຈັກບາດດູຈານ. ສະພາບນີ້ແຫຼະ ພວກນັກເດີນປ່າມັນເປັນອັນນີ້ລະ ສະພາບນະ ຫົວຊວຍຊັ້ນລະບໍ່ ເປັນໄດລາ ກໍພໍມາຢູ່ເນາະ. ກຳລັງຍ່າງ ຝົນຕົກ ຫຳຈະປຽກ. ສະບາຍດີເນາະ ນີ້ເຮົາກໍມາປາການເພິ່ງເຫັນຕົວໜຶ່ງ ຍິງແລ້ວ ຮຽບຮ້ອຍແລ້ວ ບາດນີ້ ອັດຄລິບຕອນຍິງ ເບິ່ງ ເຫັນໃຫຍ່ ເຫັນໃຫຍ່. ໄປໄດ້ຫົວໜ້າ ຈັບໄມ້ ໂອ້ ເງິນກ້ານ. ໂອ້ ສີ່ຮູເດີບັດນີ້ນະ ໃຫຍ່ກວ່າຕົວມື້ຄືນນີ້ເດີ. ຕົວມື້ຄືນນີ້ກໍຍິງຫັ້ນ ຕົວນີ້ລະ ມື້ຄືນນີ້ນະ. ມັນໆ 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 ຄັກສຸດ ຕາດຽວ ບໍ່ຍິງຊະໜ້ອຍ. ຄັກໆໆໆ ຈັກຖືຢູ່ໃສ ຈັກ ຕື່ນສຽງຕາຍ ຊັ້ນບໍ່ຈັກເບິ່ງນະ. ຄັກລະ ຄັກລະ. ເອົາ ຍ່າງ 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 ຍ່າງຮອບທີສອງ ນີ້ ຮອບທີສອງ ຮອບທີໜຶ່ງເຕັມຖົງໝື່ນ ຮອບທີສອງນີ້ ຈັດໄປ ຈັດໄປ ທີມງານເດີນປ່າ. ເອີ ນາຍພານເພິ່ນເຮັດລະ ຂອງແທ້ນະ ຈະເອ ອັນນີ້ນະ ຜູ້ນ້ອຍ ມີແຂ້ວກັກຊາກຢູ່ ຜູ້ນ້ອຍນີ້ ຂອງແທ້. ມາ ມາ ຄືທຳອິດມາແລ້ວເນາະ ມາແຄ່ສີ່ວັນ ຄືນແລກແຮງມາ ຊວນກູໄປລັດ ເອົາແດງມາໃສ່ມະເຂືອ ມະເຂືອຢູ່ເວີຍ. ສະບາຍດີພໍ່ແມ່ພີ່ນ້ອງ ນີ້ເຮົາກະສະຫຼຸບຜົນງານມື້ນີ້ນະ ກັບ ປະມານນີ້ ໄດ້ໄປສີ່.